ດຽວເຂົ້າໄປທາງອື່ນເນາະ. ໂອ້ຍ ໄປໝໍ້ແລ້ວແຫຼະ. ປ້າ ຫວດຈະບໍ່ນີ້ ໄປທາງອື່ນ. ເອີ ປ້າ ຫວດແລ້ວພີ່ນ້ອງເອີຍ ເບິ່ງແດ່ ໃຫ້ພີ່ນ້ອງເບິ່ງແດ່. ປ້າ ໂອ້ຍ ມັນໄໝ້ເບິດແລ້ວນີ້ນະ. ຢ່າມັນ ສາຍມັນແລ້ວ. ໂອ້ຍ ພີ່ນ້ອງເອີຍ ພໍ່ນີ້ກິນບໍ່ຫຼາຍບໍ່ເຂົ້າເດ້ພໍ່ນີ້? ພໍ່ບໍ່ໄດ້ກິນແລ້ວ ມັນກິນແຕ່ເຫຼົ້າ. ໂອ້ ບໍ່ໄດ້ກິນເລີຍ. ອໍ ຮີບບໍ່ ຮີບເຄື່ອງເຈົ້ານະ. ນີ້ ປ້າໂທ້ ພີ່ນ້ອງ ຮີບເພິ່ນຄັກອີ່ຫຼີນີ້. ປ້າ ໂທ້ ມີແຕ່ສອງໂຕເສື້ອນີ້ແຫຼະ. ໂອ້ຍ ຮີບຄັກແນ່ເລີຍ. ເອີ ສອງເທື່ອສອງນີ້. ຄວາມເກົ່າເນາະ. ເອີ ໄປພັບໄວ້ຮີບ ຍາມໄປຫຼິ້ນໄປຫຍັງເນາະ. ເອີ ບັດໄປວຽກຈຶ່ງໃຊ້ເຮືອນນຳໝູ່. ໄປຫຼິ້ນສົ່ງໄປ ມາສາຍບຸນ ດຽວຊິເອົາເງິນໄວ້ໃຫ້ ໄປຊື້ຢູ່ຊື້ກິນ ຊື້ໝີ່ຊື້ມາ. ເອົ້າ 50 ພັນ. ຂອບໃຈ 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 ຂອບໃຈບ່າວບຸນ. ໂດຍ ໂດຍ. ພີ່ນ້ອງເອີຍເນາະ ຕັດພາບຕັດຄລິບອອກມາ ພີ່ນ້ອງເອີຍເນາະ ເປີດພາບເປີດຄລິບອອກມາໃນຍາມຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ ແສງຕາເວັນໃກ້ຊິລັບຂອບຟ້າໄປແລ້ວ ຕອນນີ້ກໍໄດ້ເນາະ ທາງບ່າວບຸນສາລະວັນ ພ້ອມດ້ວຍລຸງຈັນ ບ່າວເຂີຍຫຼ້າ ພີ່ນ້ອງເອີຍ ມຸ່ງໜ້າຂຶ້ນມາຮອດໃນເວລາ 4 ໂມງເຄິ່ງເນາະ ຫຼືວ່າ 4 ໂມງແລງເນາະ ຫຼືວ່າ 16 ໂມງເຄິ່ງ ພີ່ນ້ອງເອີຍເນາະ ມາຮອດຈອດເຖິງໜ້າເຮືອນໜ້າຊານເນາະ ທາງເຮືອນບ່າວສອນວ່າຊັ້ນເນາະ. ເປັນຈັ່ງໃດແດ່ເນາະ ທາງບ່າວບຸນກໍຊິມາຖາມຂ່າວຄາວ ຫຼັງຈາກໄດ້ປ່ອຍໃຫ້ທາງບ່າວສອນເພິ່ນດຳເນີນການ ເລື່ອງທາງປົດໜີ້ປົດສິນ ຫຼືວ່າທາງອ້າຍຊາຍ ທາງບ່າວຄຳຫັ້ນແຫຼະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນສົງໄສວ່າ ແລ້ວກະຂ້ອງໃຈ ທາງຜົວນ້ອງອອນຊື່ວ່າແນວໃດ? ທາງຜົວນ້ອງອອນຊື່ວ່າບ່າວຄຳເດີພີ່ນ້ອງເດີເນາະ ບ່າວຄຳ. ຕະກີ້ເຮົາເຂົ້າໃຈຜິດມາຕະຫຼອດ ຮ້ອງຊື່ລາວວ່າບ່າວສອນຄຳເນາະ ແທ້ຈິງລາວຊື່ບ່າວຄຳ ບ່າວອາຄຳເນາະ ພາສາເຕັມ ຊື່ເຕັມເພິ່ນຫັ້ນນະພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທາງບ່າວບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນພີ່ນ້ອງເອີຍເນາະ. ເຂົ້າມາຫາທາງບ່າວຄຳກ່ອນ ກ່ອນຊິເດີນທາງເຂົ້າໄປຫາທາງຄອບຄົວນ້ອງນ້ອຍເນາະ ຊິໄປເຈລະຈາພູດຄຸຍເລື່ອງທີ່ດິນ ທີ່ຈະຊື້ໃຫ້ກັບຄອບຄົວຂອງລາວຫັ້ນລະພີ່ນ້ອງເອີຍເນາະ. ກໍເລີຍບ້ານນ້ອງສອນຮອດກ່ອນ ກໍເລີຍແວ່ທາງນີ້ກ່ອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄປຮັບໄປຊົມໄປຕິດຕາມນຳກັນວ່າທາງບ່າວສອນເພິ່ນດຳເນີນການຫຍັງແດ່ ສຳລັບຄອບຄົວນ້ອງອອນເນາະ. ໄປພີ່ນ້ອງເອີຍ ໄປ ບ່າວສອນເອີຍ ບ່າວສອນ ບ່າວສອນ ເຮັດຫຍັງຢູ່ເດ້? ໜຶ້ງເຂົ້າ. ໂອ້ຍ ຂ້ອຍຂໍຂຶ້ນເຮືອນໄດ້ບໍ່? ອໍ ມັນບໍ່ຫັກບໍ່ ຂ້ອຍຂຶ້ນນີ້? ຫັກເລີຍອັນໜຶ່ງ. ໂອ້ຍ ພີ່ນ້ອງເອີຍ ຫຼຸດແລ້ວນີ້ ຕະປູອອກແລ້ວນີ້ເນາະ ຍັງບໍ່ໄດ້ຕອກໃສ່ຢູ່. ໂອ້ຍ ຂ້ອຍຂຶ້ນໄດ້ຢູ່ບໍ່? ຂໍຂຶ້ນເຮືອນນີ້ໄດ້ໃສເດີ. ຢູ່ກັບໃຜນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ໂອ້ຍ ພໍ່ໄປທາງໃດຊະ? ກິນເຫຼົ້າແລ້ວຈັກຊິໃສ. ເອົາ ຂໍອະນຸຍາດໜີບໄມແດ່. ພໍ່ກິນເຫຼົ້າແລ້ວ? ເອີ. ໂອ້ຍ ຄືກິນເຫຼົ້າຕະຫຼອດແທ້? ຕະຫຼອດລະ ເຮັດແນວໃດ? ໂອ້ຍ ເຈົ້າບໍ່ໄດ້ຫ້າມລາວບໍ່? ບໍ່. ຮະ? ບໍ່ໄດ້ຫ້າມ ຫ້າມແລ້ວຫ້າມບໍ່ໄດ້ ລາວຢາກຊິກິນ. ຫ້າມແລ້ວຫ້າມບໍ່ໄດ້? ເອີ. ຍັງກິນຄືເກົ່າ? ຄືເກົ່າຫັ້ນແຫຼະ. ໂອ້ຍ ຫ້າມພໍແຮງແລ້ວ ແຕ່ວ່າກໍຫ້າມບໍ່ໄດ້ ຈັກຊິເວົ້າແນວໃດນຳມັນ. ເອົາ ກ່ອນອື່ນ ສະບາຍດີພີ່ນ້ອງແດ່. ສະບາຍດີ. ສະບາຍດີທາງຜູ້ໃຫຍ່ເນາະ. ເອີ ຜູ້ໃຫຍ່ ທາງຜູ້ໃຫຍ່ໃຈດີ ສະບາຍດີ. ເອີ ເປັນຈັ່ງໃດເນາະ? ກ່ອນອື່ນກໍຂໍອະນຸຍາດຖາມເລື່ອງທີ່ວ່າທາງບ່າວບຸນໄດ້ມອບໝາຍໃຫ້ເຈົ້າເນາະ ໄດ້ເຮັດຮຽບຮ້ອຍເບິດແລ້ວບໍ່? ບໍ່ ຍັງແຕ່ລັກຕານາງນັ້ນ ລາວບໍ່ໃຫ້ຖ່າຍແລ້ວ. ເອົ້າ ຄືເວົ້າຕອນນັ້ນວ່າໃຫ້ຖ່າຍຢູ່ກັບລູກຊາຍລາວເວົ້າ ບັດນີ້ໃຜວ່າບໍ່ໃຫ້ຖ່າຍ? ເຂົາບໍ່ໃຫ້ແລ້ວ ແຕ່ ຕ່ກີ້ຫັ້ນເຂົາໃຫ້ຢູ່ ບັດນີ້ເຂົາເວົ້າວ່າຢ່າແລ້ວ ເຂົາເອົາເມືອຄືນຫັ້ນ. ຮະ? ວ່າເຂົາໃຫ້ຄືນເງິນລ້ານໜຶ່ງ ແລ້ວເຂົາເອົາຄືນລັກຄະນານັ້ນ ເຂົາບໍ່ໃຫ້ແລ້ວ. ແຕ່ກີ້ວ່າເພິ່ນວ່າຊິໃຫ້ຢູ່ເນາະ. ເອີ ໃຫ້ແລ້ວ ອັນນີ້ກໍໃຫ້ແລ້ວ ໃຫ້ເງິນ ທັງເງິນພ້ອມແລ້ວ ເອີ ເຮົາເອົາ ບັດດຽວນີ້ລະເຂົາບໍ່ໃຫ້ອີກ ເມື່ອກີ້ນີ້ນະ ແລ້ວເຂົາສົ່ງເງິນຄືນ ແລ້ວຂ້ອຍເວົ້າວ່າ ເອົາ ລັກຄະນາ ຂ້ອຍບໍ່ເວົ້າຫຍັງ ເຂົາຢາກໄດ້ຄືນ ຊິເຮັດແນວໃດເນາະ ເຮົາກໍຜິດນຳເຂົາແລ້ວ ທີ່ໄປມອບໝາຍໃຫ້ເຂົານັກຕານາງນັ້ນ. ຜິດຍ້ອນຫຍັງ? ຜິດເວົ້າ ບໍ່ໄດ້ບອກເອື້ອຍກ່ອນເນາະ ເຮົາກໍຂະໝັ້ງຕອນນັ້ນເດ້ ເຂົາຢາກໄດ້ກໍກະທັນຫັນຄືກັນ. ແຕ່ເຮົາຈຳເປັນຕ້ອງໃຊ້ເງິນ ເຂົາເວົ້າວ່າຢາກໄດ້ກະທັນຫັນ ເຂົາໄປຫາເຮົາຢູ່ເຮືອນນີ້ເລີຍ ແບບວ່າເຮົາບໍ່ມີໂທລະສັບເຫັນ. ມັນມີໂທລະສັບຊິເຂົາໂທເອົາ ອັນນີ້ເຂົາໄປຫາຢູ່ເຮືອນອີກ ຄົນຢູ່ໃນກຸ່ມນີ້. ເຂົາໄປຫາຢູ່ເຮືອນນີ້ ເຂົາເວົ້າວ່າແນວໃດ ມີແລ້ວບໍ່ເງິນບໍ່ ຄ່າຈຳຄົນ? ຍັງບໍ່ມີ ເຮົາເວົ້າ. ເພິ່ນວ່າບໍ່ໃຫ້ແລ້ວ ຄ່າບໍ່ໃຫ້ໄຖ່ຄືນເນາະ. ເອີ ແຕ່ເບັດນັ້ນເຮົາໄຖ່ແລ້ວນີ້ ເອົາເມືອຢູ່ເຮືອນເອື້ອຍແລ້ວນີ້. ນັ້ນເຂົາໄປເອົາຄືນ. ພໍ່ລາວມາເອົາຄືນບໍ່? ເອີ ເຮົາໄຖ່ກັນນຳພໍ່ມັນລ້ານໜຶ່ງນັ້ນ. ໄຖ່ນຳພໍ່? ເອີ. ບັດລະຜູ້ໃດມາເອົາຄືນບໍ່? ພໍ່ມັນມາເອົາຄືນ. ແລ້ວເພິ່ນວ່າຈັ່ງໃດ ບໍ່ໃຫ້? ບໍ່ໃຫ້. ແລ້ວເງິນຂ້ອຍໃຫ້ຢູ່ນຳເອື້ອຍແລ້ວ ເງິນລ້ານໜຶ່ງ. ລາວບໍ່ໃຫ້ກໍຊິເຮັດແນວໃດ? ແນວໃດກໍຢ່າ ຄົນບ້ານດຽວກັນ. ເພິ່ນກໍເຮົາກໍ ເພິ່ນກໍຊ່ອຍເຮົາຢູ່ຕອນນັ້ນເນາະ. ເອີ ສ່ຳນັ້ນກໍບຸນແລ້ວ ເຮົາເວົ້າໂຕຊ່ອຍເຮົາ ຊິເຮັດແນວໃດ? ໜຶ້ງເຂົ້າກ່ອນ ດຽວເຂົ້າໄປທາງອື່ນໝົດ. ໂອ້ຍ ຕັ້ງໃນໝໍ້ແລ້ວແຫຼະ. ປ້າ ຫວດຈະບໍ່ນີ້? ໄປທາງອື່ນ. ເອີ ປ້າ ຫວດແລ້ວພີ່ນ້ອງເອີຍ ເບິ່ງແດ່ ໃຫ້ພີ່ນ້ອງເບິ່ງແດ່. ປ້າ ໂອ້ຍ ມັນໄໝ້ເບິດແລ້ວນີ້ນະ. ຢ່າມັນ ໃສ່ມັນແລ້ວ. ໂອ້ຍ ພີ່ນ້ອງເອີຍ ໂອ້ ເບິ່ງ ຂໍອະນຸຍາດເບິ່ງແດ່ພີ່ນ້ອງ ມັນໄໝ້ເຄິ່ງໜຶ່ງກໍໄດ້ນີ້. ມັນໄໝ້ແລ້ວ. ຮະ? ມັນໄໝ້ແລ້ວ. ໂອ້ ພີ່ນ້ອງເອີຍ ສຸດໆ. ມີອັນດຽວນະບໍ່ ຫວດກະ? ມີອັນດຽວນີ້ ອັນໜຶ່ງນີ້. ອັນໜຶ່ງກໍໄໝ້ຄືກັນບໍ່? ໄໝ້ຄືກັນ. ໂອ້ ມັນເພຕົວນີ້ແລ້ວ ອັນນີ້. ໃຊ່ ນີ້ ເອີ ກົ້ນມັນຂາດແລ້ວ. ເອີ ນີ້ກໍຂາດໝົດແລ້ວ. ຕົວນີ້ຍັງບໍ່ໄດ້ຂາດ. ຍັງບໍ່ໄດ້ຂາດ ຍັງຫັກ ມັນໄໝ້ເຄິ່ງໜຶ່ງແລ້ວ. ມັນອອກໝົດເຂົ້າບັດໃສ່ຫັ້ນ. ນີ້ພີ່ນ້ອງເອີຍເນາະ. ໂອ້ ໜຶ້ງຈັກຖ້ວຍ ມາຈັກຖ້ວຍແຕ່ເທື່ອນະ? ຖ້ວຍໜຶ່ງ ສອງຖ້ວຍ. ຜູ້ດຽວເຮົາກິນຖ້ວຍໜຶ່ງ. ຜູ້ດຽວກິນຖ້ວຍໜຶ່ງເລີຍ. ເອີ. ໂອ້ ພີ່ນ້ອງເອີຍ ພໍ່ນີ້ກິນບໍ່ຫຼາຍບໍ່ເຂົ້າເດ້ພໍ່ນີ້? ພໍ່ບໍ່ໄດ້ກິນແລ້ວ ມັນກິນແຕ່ເຫຼົ້າ. ໂອ້ ບໍ່ໄດ້ກິນເລີຍ ມັນກິນລະເປັນອາທິດເລີຍ ມັນກິນເຫຼົ້າ. ຕະໂພງຕະພາກນະ ສັບໃສ່ໄມ້ ໃຜໄປເຮັດນີ້? ພໍ່ບໍ່ ຫຼືເຈົ້າ? ພໍ່ເຮັດ. ໜຶ້ງເຂົ້າແລ້ວ ເຮັດໄດ້ຫຍັງກິນມື້ແລງນີ້? ຈັກຊິກິນຫຍັງ ກິນແຕ່ໝີ່ເອື້ອຍໃຫ້ຫໍ່ໜຶ່ງ. ເອື້ອຍໃຫ້ໝີ່ຫໍ່ໜຶ່ງ. ກິນຕົ້ມໝີ່ແລ້ວຕິ. ໃຜຊະນອນຢູ່ນີ້ນະ? ພໍ່ຂ້ອຍ. ພໍ່ເຈົ້ານອນຢູ່ນີ້ເລີຍ? ເອີ. ນີ້ພີ່ນ້ອງເອີຍເນາະ ມາຕົ້ມໝີ່ຕົ້ມມາແລ້ວ. ເກີບລາວກໍໄດ້ ອັນນີ້ເກີບເຮັດວຽກບໍ່ນີ້? ເອີ. ເກີບໄປຫຼິ້ນຜູ້ສາວເດ້ຊະ? ນີ້. ນີ້ບໍ່? ເຈົ້ານອນຢູ່ໃນບໍ່? ພຸ້ນ ຢູ່ນອກພຸ້ນ. ນອນຢູ່ນອກພຸ້ນ. ໃນນີ້ໄວ້ເຂົ້າບໍ່? ເອີ. ເຂົ້າໄຮ່ບໍ່ນີ້? ເອີ ເຂົ້າໄຮ່ ແຕ່ເຂົ້າໄຮ່ເງິນຕອນນັ້ນເດ້ ເອື້ອຍຊື້ເຂົ້ານີ້. ເຂົ້າໄຮ່ເງິນຕອນນັ້ນ. ເຮືອນນີ້ຈັກປີເນາະ ເຮືອນນີ້ເນາະ? ຫຼາຍປີແລ້ວ. ເຈົ້າເກີດມານີ້ກໍເຫັນເລີຍບໍ່ເຮືອນຫຼັງນີ້? ບໍ່ເຄີຍເຫັນ ເຮົາຍັງບໍ່ຮູ້ຊ້ຳເຂົາເຮັດເຮືອນນີ້. ເອີ ເກີດມານະເຫັນໂລດເນາະ? ຮູ້ຄວາມມາເຮັດເຮືອນ ຢູ່ເຮືອນຫຼັງນີ້ເລີຍ. ເຂົາເຮັດນີ້ເຮົາບໍ່ຮູ້ຊ້ຳ ຈັກປີໃດ ປີໃດ ແລະແມ່ຂ້ອຍຕາຍຕອນນັ້ນ ເຮົາຍັງ 9 ຂວບ ບໍ່ຮູ້ຫຍັງເລີຍ. ຍັງ 9 ຂວບ 9 ປີ. ມາຮອດທັນລາວໜຶ້ງເຂົ້າພໍດີພີ່ນ້ອງເອີຍເນາະ ເຂົ້າກໍຫວດກໍໄໝ້. ໄໝ້ຈັກມື້ລະຫວດນີ້? ສອງສາມມື້ນີ້ແຫຼະ. ສອງສາມມື້ແລ້ວ ຕອນແລ່ນວຽກບໍ່ຈັກບໍ່? ຕອນນັ້ນປະໄວ້ຢູ່ຫັ້ນ ລືມຫວດເຂົ້າເລີຍ. ຄາແຕ່ແລ່ນວຽກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະຫຼຸບວ່າໄຖ່ຕາໜ່າງບໍ່ໄດ້ຄືນເດີເນາະ ທາງແມ່ໃຈດີທີ່ເພິ່ນຢູ່ຕ່າງປະເທດເນາະ ເພິ່ນບໍ່ໃຫ້ໄຖ່ວ່າງ່າຍຊະ ກະສຸດຂອງເພິ່ນເນາະ ສຸດແລ້ວແຕ່ເພິ່ນເນາະ. ໂດຍ ເພາະວ່າເຮົາ ສຸດເພິ່ນແລ້ວ ເພິ່ນກໍຊ່ອຍເຮົາໃນຕອນນັ້ນ. ໂອ້ ໂດຍ ເນາະ ເພິ່ນກໍ ແຕ່ວ່າບ່າວບຸນຖາມຕອນນັ້ນກໍເພິ່ນວ່າໃຫ້ໄຖ່ຄືນຢູ່. ເວົ້າກັບລູກຊາຍເພິ່ນຫັ້ນນະ. ນີ້ກໍເຂົາໃຫ້ໄຖ່ຄືນ ບັດນັ້ນຈຶ່ງເຂົາວ່າຢ່າລະ ບໍ່ຢາກໃຫ້ໄຖ່ແລ້ວ ເຂົາສົ່ງເງິນຄືນຫັ້ນ. ແຕ່ບິດຫັ້ນເຮົາໄປໄຖ່ພຸ້ນ ລັກຕາໜ່າງຢູ່ເຮືອນເອື້ອຍແລ້ວ. ຈະຈົບມາແລ້ວ. ຈົບໝົດແລ້ວ. ແຕ່ເຮົາຢາກຊິກາງນັ້ນ ເວົ້າວ່າພໍລະ ຢ່າກາງລະ. ບັດມັນມາມື້ວານນີ້ໄຖ່ ມື້ນີ້ມັນຊິເອົາຄືນ ແຕ່ມັນສົ່ງເງິນ ມັນສົ່ງເງິນຄືນແລ້ວ ມັນຊິເອົາຄືນແລ້ວລັກຕາໜ່າງ. ໂຍເນາະ ຊື້ມາກະ 2 ລ້ານກັບ 3 ລ້ານແລ້ວເນາະ. ໄປຊື້ມັນກໍບໍ່ໄດ້ດອກສ່ຳນັ້ນ. ບໍ່ໄດ້ແລ້ວ. ບໍ່ເປັນຫຍັງ ດຽວບຸນກໍຊິໂທແຈ້ງທາງແມ່ເພິ່ນເອົາເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຊ່ອຍເຮົາກໍສ່ຳນັ້ນກໍບຸນເຮົາແລ້ວແຫຼະເນາະ ໃນຊ່ວງເວລາເຮົາກຳລັງ ຊ່ວງເວລາເຮົາຈຳເປັນ ຈຳເປັນ ສຸກເສີນ. ບາດເລື່ອງທາງອັນນັ້ນເດ້ຊະ ຮຽບຮ້ອຍບໍ່? ຮຽບຮ້ອຍແລ້ວ. ທາງອ້າຍເຈົ້າ ຮຽບຮ້ອຍແລ້ວ ຄົບໝົດແລ້ວ. ຄົບໝົດແລ້ວເນາະ ມີແຕ່ 2 ປີເນາະ. ບາດເລື່ອງໄປສົ່ງເສື້ອຜ້າລາວເດ້ຊະ ບາດນີ້ໄປສົ່ງແລ້ວບໍ່? ສົ່ງໝົດແລ້ວ. ສົ່ງໝົດແລ້ວ. ເຈົ້າໄປເອງບໍ່? ບໍ່ ເຂົາບອກວ່າໄປສົ່ງໃຫ້. ໄປຝາກນຳເຈົ້າໜ້າທີ່ເພິ່ນ ເພິ່ນສົ່ງໃຫ້. ປົກກະຕິເຂົາບໍ່ໃຫ້ຝາກເດ້ ດຽວນີ້ເຂົາໃຫ້ແລ້ວ. ປົກກະຕິເນາະ ປົກກະຕິຫັ້ນເຈົ້າໄປສົ່ງເອງໂລດ ເຂົາວ່າ ແຕ່ດຽວນີ້ເຂົາວ່າ ດຽວເຮົາສົ່ງໃຫ້ນະ ແຕ່ວ່າມ້ຽນຢູ່ລົດເຮົາຊື່ໆ. ເນາະ ແລ້ວເປັນໄດຊັ້ນພີ່ນ້ອງເນາະ. ກໍດີແລ້ວເນາະ ຖືວ່າທາງອ້າຍເຈົ້າກໍຮຽບຮ້ອຍແລ້ວເນາະ ບໍ່ມີບັນຫາອີ່ຫຍັງ ມີແຕ່ບັນຫາໂຕຕາໜ່າງນີ້ເນາະ ກໍໄຖ່ຄືນບໍ່ໄດ້ພີ່ນ້ອງ ເງິນກໍນຳນ້ອງອອນເນາະ ນຳພີ່ນາງ ນຳເອື້ອຍບ່າວສອນພີ່ນ້ອງ. ແຕ່ບຸນກໍຊິແຈ້ງທາງແມ່ເພິ່ນໄປເນາະ ບຸນກໍບໍ່ໄດ້ຊື້ຫຍັງມາຝາກເຈົ້າສ່ຳໃດ. ບໍ່ດອກ ບໍ່ໄດ້ຝາກກໍໄດ້ ບໍ່ແນວເຮົາບໍ່ມີກໍຢ່າ ຢູ່ແບບນີ້. ມີແຕ່ມື້ໜ້າບຸນມາ ບຸນແລ້ວເຈົ້າທີ່ມາຊ່ອຍໃຫ້ອ້າຍເຮົາວິດ ມາຊ່ອຍຝາກອ້າຍເຮົາກໍບຸນແລ້ວ. ໃສ່ຄືຍັງໃສ່ຊຸດເກົ່າຢູ່? ຊຸດເກົ່າ ບໍ່ມີຊຸດ. ຮະ? ບໍ່ມີຊຸດ ຊຸດນີ້ແຫຼະຊຸດ. ເສື້ອໂຕດຽວສອງໂຕນີ້? ສອງໂຕກັບເສື້ອທີ່ມ້ຽນໄວ້ຢູ່ຮີບນັ້ນສອງໂຕ ເສື້ອສອງໂຕ. ໃສ່ ພາເບິ່ງເບິ່ງຮີບເດ້. ມ້ຽນແຕ່ຢູ່ໃນນີ້ ຈິໜ້ອຍມັນເປື້ອນ ບໍ່ມີຊົງ. ເອົາໄວ້ຮີບເລີຍ. ອໍ ຮີບບໍ່ ຮີບເຄື່ອງເຈົ້ານະ. ນີ້ ອໍ ໂທ້ ພີ່ນ້ອງ ຮີບເພິ່ນຄັກອີ່ຫຼີນີ້. ປາດ ມີແຕ່ສອງໂຕເສື້ອນີ້ແຫຼະ. ໂອ້ຍ ຮີບຄັກແນ່ເລີຍ. ຊົງເທື່ອຊົງນີ້. ວ່າມັນເກົ່າເນາະ. ໄປພັບໄວ້ຮີບ ຍາມໄປຫຼິ້ນໄປຫຍັງເນາະ. ບັດໄປວຽກຈຶ່ງໃສ່ຄືກັນນຳໝູ່. ໄປຫຼິ້ນຊົງ ໄປຫຼິ້ນສາວ. ໄປຢູ່ບໍ່ຫຼິ້ນຜູ້ສາວກະ? ໄປ. ມີຜູ້ສາວມັກຢູ່ບໍ່? ບໍ່ມີ. ບໍ່ມີບໍ່? ໄປຫຼິ້ນຊື່ ໆ. ໄປຫຼິ້ນມ່ວນຊື່ໆ. ຫຼິ້ນມ່ວນຊື່ໆ. ໂອ້ຍ ມີແຕ່ວ່າບໍ່ມີເງິນຊິໃຊ້ອີກ ກໍຄືເກົ່າຫັ້ນແຫຼະ. ບໍ່ມີເງິນຊ່ອຍຜູ້ສາວ. ອໍ ອັນນີ້ເຂົ້າໄຮ່ເຈົ້າບໍ່ນີ້? ເຂົ້າ ເຂົ້າຊິໄວ້ປູກ. ເຂົ້າເອື້ອຍນັ້ນໝົດຊື້ໃຫ້. ເຂົ້າສອງເປົານັ້ນ ເຂົ້າໄຮ່ຊິໄປປູກ. ເຂົ້າເປືອກພີ່ນ້ອງເອີຍເນາະ ຍັງທາລະສີ. ຍາມນອນເຈົ້າກໍນອນຢູ່ນີ້ບໍ່? ກ ກາງມຸ້ງອັນໜຶ່ງ ນອນຜູ້ດຽວຕະປອດນີ້ພີ່ນ້ອງເອີຍ. ບ່າວບຸນຂຶ້ນມານີ້ກໍບໍ່ໄດ້ຜິດຫຍັງຕິ? ບໍ່ ບໍ່ ບໍ່ຜິດດອກເນາະ. ຢ້ານວ່າຜິດທັງຮີດທັງຄອງເຈົ້າ. ບໍ່ ດຽວບຸນຂໍອອກກ່ອນຊະ. ພໍໄດ້ບໍ່ນີ້ນະ? ພໍ ອັນນີ້ບໍ່ປັດເຮືອນນະ? ໄດ້ຢູ່ ກໍໃຊ້ຢູ່. ໂອ້ຍ ບ່າວສອນເອີຍເນາະ. ເອົາ ຢູ່ໄປພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ມັນບໍ່ມີ. ບໍ່ໄດ້ໄປຮັບຈ້າງຮັບຫຍັງບໍ່ຊະ? ບໍ່ ຍັງຂາດ ຍັງບໍ່ມີຄົນຈ້າງບໍ່ ຫຼືວ່າຈັ່ງໃດ? ບໍ່ມີ. ເຂົາບໍ່ໄດ້ໄປຂຶ້ນແລ້ວກ້ວຍມື້ນີ້. ປົກກະຕິນີ້ໄປຮັບຈ້າງຂຶ້ນກ້ວຍເນາະ. ມື້ນີ້ລະເພິ່ນບໍ່ໄດ້ຈ້າງ ກໍເລີຍບໍ່ໄດ້ໄປ. ເອົາຊະເນາະ. ມື້ນີ້ກະທາງ FC ຜູ້ໃຫຍ່ໃຈດີເພິ່ນກະເປັນຫ່ວງເຈົ້າ. ຫ່ວງຄິດຮອດເນາະ. ໂດຍ ເງິນທີ່ວ່າທາງບຸນໃຫ້ຍັງຢູ່ບໍ່? ເງິນນະ ໝົດໃຊ້ແລ້ວ. ໝົດໃຊ້ແລ້ວ. ວ່າໃຊ້ເປືອງແທ້. ເອົາເຮັດຫຍັງ? ເປືອງຫຼາຍແນວ ຊິໄປເຊັນແດ່ ໄປເຊັນໄດ້ 3 ແສນ ຢູ່ໃນບ້ານນີ້ກະຂໍນຳລາວແສນໜຶ່ງ. ເອົາ ຕອນໃຫ້ບຸນ ບ່າວບຸນໃຫ້ຕອນນັ້ນ 2 ແສນ ໄປເຊັນເພິ່ນເລີຍຊະ. ຮະ? ຕອນບຸນໃຫ້ມື້ທຳອິດນະ 2 ແສນ. ໄປເຊັນຢູ່ໃນຫຼັກການນັ້ນເດ້. ອໍ ຢູ່ໃນ 2 ແສນ ຕອນນັ້ນເນາະ. ໄປໃຊ້ນ້ຳມັນລົດນະ ທ່ຽວໄປທ່ຽວມາ. ແລ້ວກໍໄປເຊັນຕົວນີ້ກໍເສຍຕ່າງຫາກອີກບໍ່? ເຊັນໃນບ້ານຕົວນີ້ກໍຕ່າງຫາກອີກ. ແສນໜຶ່ງ. ຄັນຄົນຂາຍຢາຂາຍຫຍັງນັ້ນ 5 ແສນ. ແລ້ວໄປຢູ່ພຸ້ນອີກນະ ຈັກຫຼາຍແນວເລີຍ ຫຍຸ້ງສະໝອງເລີຍ ຊື້ເຫຼົ້ານະ ຈັກຊື້ຫຍັງຊື້ຫຍັງ ເຮົາກໍງົງອີກ. ຊື້ຫຍັງຍື່ນໃຫ້ເພິ່ນແລ້ວເນາະ. ມີແຕ່ເງິນຢູ່ນຳເຮົາ ຂອງເພິ່ນເດ້ພີ່ນ້ອງ. ຕ້ອງຊື້ເຫຼົ້າ ຊື້ຫຍັງ ຈານນະ ເຫັນຈານນະ ໄປມື້ນັ້ນກໍຊື້ສອງຈານນະ. ເຫຼົ້າໃນເງິນ 2 ແສນ. ເຫຼົ້ານັ້ນເທົ່າໃດ 50 ພັນແລ້ວ ສອງແກ້ວ ແກ້ວໜຶ່ງ 25 ແຕ່ໃຊ້ນ້ຳມັນລົດນະ ໄປເອົາເຂົາຢູ່ພຸ້ນນະ ສົ່ງຄືນນະ ຫຼາຍແນວເລີຍ. ບໍ່ມີຈັກກີບເລີຍ 1,000 ກໍບໍ່ມີໃນຖົງ. ເບິດວ່ານີ້ ເບິດໂຕເລີຍ. ໝົດເລີຍ ເຫຼືອແຕ່ກະໂຕ. ແຕ່ວ່າກໍພໍຢູ່ ເຂົາຊ່ອຍແລ້ວ ຊ່ຳນີ້ກໍບຸນແລ້ວ. ຜູ້ໃຫຍ່ໃຈດີທີ່ມາຊ່ອຍເຮົານີ້ ບຸນຊ່ຳນີ້ແລ້ວ. ກໍຂອບໃຈເພິ່ນຫຼາຍໆເນາະ. ຂອບໃຈເພິ່ນຫຼາຍໆແຫຼະ ຈັກຊິຂອບໃຈແນວໃດ. ຂອບໃຈເພິ່ນຫຼາຍໆແຫຼະ. ວ່າແລ້ວເນາະ ເຮົາກໍວິດເບົາໄປເດ້ບັດນີ້ເນາະ. ຕະກີ້ວ່າຍັງຫ່ວງຢູ່ວ່ານຳອ້າຍເນາະ. ໂດຍ ອັນນີ້ກໍຫາຍຫ່ວງແລ້ວເນາະ. ມີແຕ່ວ່າຊອກມາຫາກິນລ້ຽງພໍ່ເຈົ້າແລ້ວບັດນີ້ເດີ. ໂດຍ ເງິນພໍ່ເຈົ້າຂໍນຳເຈົ້າຢູ່ບໍ່? ຂໍລະ ຖືກມື້ເຮົາຂາຍກ້ວຍມັນກໍຂໍ ມື້ຂຶ້ນກໍມັນກໍຂໍ. ຂໍນະ ຂໍໃຫ້ເທື່ອລະເທົ່າໃດ? 50. 50 ແລ້ວໄປຊື້ເຫຼົ້າບັດນີ້. ຈັກມັນຊິຊື້ຫຍັງ ມັນເວົ້າວ່າຂໍຊື້ຢາສູບແດ່ກໍໃຫ້ມັນ. ຂໍກິນກາເຟແດ່ມັນວ່າ. ໂຕບໍ່ໃຫ້ກໍຊິເຮັດແນວໃດ ພໍ່ເອງ. ບໍ່ມີກໍຢ່າ ຢູ່ແບບນີ້ແຫຼະ. ກໍທາງນ້ອງຄອນ ພີ່ນ້ອງກໍຂີ່ລົດຫຼິ້ນຢູ່ເນາະ. ບໍ່ມີແນວກິນບັດນີ້ເນາະ ຕົ້ມແຕ່ໝີ່ຫໍ່ດຽວບາດນີ້. ໂດຍ ອີ່ມນອນ ກິນແລ້ວກໍນອນ. ໂອ້ຍ ພີ່ນ້ອງເນາະ ນັ່ງເຊົາແລ້ວກໍ ຄືທາງເຈົ້າຢູ່ເຮືອນນີ້ກໍ ແບບເຮືອນເຈົ້າ ຄອບຄົວເຈົ້າມີສວນມີໄຮ່ບໍ່? ຄອບຄົວຂ້ອຍນະ ແຕ່ກີ້ນະ ດຽວນີ້ ດຽວນີ້ແຫຼະ ປູກມັນປູກຫຍັງຢູ່ບໍ່? ປູກຄືກັນ ດຽວນີ້ເດ້. ເຮັດຜູ້ດຽວນັ້ນແຫຼະ. ເຈົ້ານະບໍ່? ເຮັດໄຮ່ຜູ້ດຽວ. ເຮັດໄຮ່ເຮັດມັນ ເຮັດໄຮ່ມັນເນາະ ບໍ່ໄດ້ຮັບຈ້າງຫຍັງເລີຍ ແບບວ່າເພິ່ນບໍ່ໄດ້ມີເງິນຈ້າງແລ້ວເນາະ. ຈັກຊິຈ້າງແນວໃດ ເງິນບໍ່ມີ. ມີແຕ່ໄປຫາເພິ່ນນີ້ບໍ່? ໄປຫາເພິ່ນໄປຊ່ອຍ ໝູ່ຄູ່ໄປຊ່ອຍມີບໍ່? ບໍ່. ເຮັດຜູ້ດຽວເລີຍ. ປູກມັນນີ້ກໍຈັກເດືອນນະ. ໂຕບໍ່ໄດ້ເຮັດ ໃຜຊິເຮັດຊ່ອຍ ບໍ່ມີເງິນ ຮັບຈ້າງນຳເຂົາກໍບໍ່ມີ. ໃຊ່ເນາະ. ດຽວນີ້ແຮງກະແຕກ ມັນກໍຕາຍໝົດແລ້ວ. ຕາຍເຄິ່ງໜຶ່ງແລ້ວມັນ. ມັນກໍຕາຍເຄິ່ງໜຶ່ງແລ້ວ. ຫາກໍເມືອແຕ່ຂໍແຕ່ຕັດລຳມັນເຂົາເມື່ອກີ້ນີ້. ພໍດີເຈົ້າຂຶ້ນມາ ພໍດີຂ້ອຍໜຶ້ງເຂົ້າ. ມີແຕ່ມາຂໍຕັດລຳມັນ. ໂອ້ຍ ພີ່ນ້ອງເນາະ ຄິດວ່າຊິສົມຫວັງທັງສອງເລື່ອງ. ເລື່ອງໃນບ້ານຫຍັງກໍໄປສົ່ງໝົດແລ້ວບໍ່? ເຄຍເບິດແລ້ວບໍ່? ເຄຍໝົດແລ້ວ ຈົບໝົດແລ້ວ. ທັງໄກ່ທັງເຫຼົ້າເພິ່ນຮຽບຮ້ອຍເບິດແລ້ວບໍ່? ເພິ່ນວ່າແນວໃດຢູ່ບໍ່? ຮຽບຮ້ອຍແລ້ວ. ເພິ່ນວ່າ ເພິ່ນກໍເວົ້າຄືກັນ ເພິ່ນເວົ້າວ່າ ເອີຍ ອ້າຍເອີຍ ເຈົ້າເມືອຄືນ ເຈົ້າບໍ່ມີຫຍັງ ເຈົ້າເມືອຄືນເງິນ 900,000 ນີ້ ລາວວ່າ ກໍຊື້ໄກ່ນະເຫັນ ເງິນເຈົ້າໃຫ້ລ້ານໜຶ່ງເຫັນ ເຮົາຊື້ໄກ່ໂຕໜຶ່ງນັ້ນເທົ່າໃດແສນ. ເຫຼົ້າແກ້ວໜຶ່ງບໍ່ນອນ? ເຫຼົ້າແກ້ວໜຶ່ງກັບເງິນຫັ້ນຂ້ອຍໃຫ້ມັນ 900,000. ມັນເວົ້າວ່າບໍ່ໄດ້ສົ່ງກະຢ່າ ໃຫ້ມີຮີດມີຄອງ ກັບໄກ່ໂຕໜຶ່ງ. ເພິ່ນເວົ້າ. ແລ້ວນ້ອງກໍມາຊື້ບໍ່ບັດນີ້? ຮະ? ນ້ອງກໍມາຫາຊື້ບໍ່ບັດນີ້? ເພິ່ນເວົ້າວ່າ ຂ້ອຍບໍ່ເອົາດອກເງິນ 900,000 ນີ້ ເຈົ້າເມືອໂລດອ້າຍເອີຍ. ຂ້ອຍອຸໂຕນເຈົ້າ ເຈົ້າບໍ່ມີຫຍັງຄືກັນ ແມ່ນບໍ່? ຈັກຊິມີຫຍັງ ທາງໃນບ້ານນະບໍ່? ແລ້ວເພິ່ນເວົ້າວ່າ ບໍ່ແຫຼະ ເຮົາເວົ້າ ມັນແບບວ່າອ້າຍເຮົາ ເຂົາເອົາເດ້ ຄ່າເງິນອ້າຍເຮົາກິນ ກິນແດກ ກິນຫຍັງນັ້ນຫັ້ນ ລັກກິນແດກ. ໂດຍ ໂດຍ ໂດຍ. ບໍ່ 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 ບໍ່ເອົາຄືນ ມັນຢອກເຮົາອີກບັດນີ້. ໂອ້ຍ ເຈົ້າຢາກເອົາ ຢ່າເວີຍ ໃສ່ຖົງເຄາະ. ແລ້ວເພິ່ນກໍຂໍໂທດຄືກັນເຫັນ ເພິ່ນເອົາເບຍອີກມາຕອບແທນເຮົາ. ທາງໃນບ້ານເນາະ. ເອົາເບຍແກັດໜຶ່ງ ເພິ່ນຕອບແທນເຮົາ. ສະຫຼຸບວ່າເງິນກໍ ເງິນໃນບ້ານເພິ່ນບໍ່ເອົາເນາະ? ມີແຕ່ເອົາໄກ່ກັບເຫຼົ້າມາເທົ່ານັ້ນ. ບໍ່ ເຮົາສົ່ງໃຫ້ມັນຄືນ. ອໍ ສະຫຼຸບວ່າເງິນໃຫ້ເພິ່ນເນາະ? ສົ່ງໃຫ້ເພິ່ນຄືນ ແຕ່ວ່າອ້າຍເຮົາກິນ ລວມທັງໝົດນະ 880,000 ເຫັນ ແຕ່ວ່າເຮົາມອບໃຫ້ມັນ 900,000 ເລີຍ. ແຕ່ເພິ່ນຢອກເດ້ເຫັນ ເພິ່ນປົກກະຕິອັນເພິ່ນໃຫ້ເມືອຄືນ ເຮົາເວົ້າວ່າຢ່າແຫຼະ ອ້າຍເຮົາເຮັດຜິດເຮືອນເຈົ້າ ສ່ຳນີ້ກໍສະບາຍໃຈແລ້ວ ເຈົ້າຍັງອຸບາຍໃຫ້ເຮົາ ເຈົ້າອຸໂຕນເຮົາສ່ຳໃດແລ້ວ ເຮົາເວົ້າ. ບໍ່ໄດ້ເວົ້າຫຍັງ ເຮົາຊື້ໃຫ້ມັນນ້ຳຫວານອີກ ໃຫ້ມັນຊື້ທິນແດງອີກ. ຄືເພິ່ນດີ ເຮົາດີໃຈນຳ. ໂອເຄ ໂອເຄ ສະຫຼຸບວ່າແລ້ວທັງສອງເລື່ອງເນາະ ທັງເລື່ອງ ໂດຍ ອ້າຍເຈົ້າ ແລ້ວກໍເລື່ອງເສຍເງິນໃຫ້ນາຍບ້ານຮຽບຮ້ອຍເນາະ. ໂດຍ ຮີດຄອງປະເພນີ. ໂດຍ ເລື່ອງທີສາມກໍຄືຕາໜ່າງບໍ່ໄດ້ຄືນ ພີ່ນ້ອງເນາະ ຜິດຫວັງເລື່ອງໜຶ່ງເນາະ ໄດ້ຄືນ ບໍ່ສຳເລັດເລື່ອງໜຶ່ງ ພີ່ນ້ອງເນາະ. ບໍ່ເປັນຫຍັງ ດຽວທາງບຸນກໍຊິບອກທາງແມ່ໃຈດີເພິ່ນເນາະ. ໂດຍ ວ່າບໍ່ໄດ້ ພີ່ນ້ອງເອີຍເນາະ. ໄປຊະເນາະ ບໍ່ມີຫຍັງຫຼາຍດອກ. ໂດຍ ສຳລັບຄລິບນີ້ ຂອບໃຈ ເນາະ ຜູ້ໃຫຍ່ດີໃຈດີ. ຂອບໃຈຄືກັນເນາະ ທາງເຈົ້າກະດີແລ້ວ ເຈົ້າກະຈື່ຈຳເອົາເດີເນາະ ສິ່ງທີ່ມັນບໍ່ດີກະຊິໄປເຫັນບົດຮຽນແຫຼະເນາະ ເຫັນເປັນຕົວຢ່າງ ອ້າຍເຈົ້າເປັນກະເຮົາບໍ່ຫາໄປເຮັດເດີ. ໂດຍ ເຂັ້ມແຂງ ໝູ່ຊິຫຼິ້ນ ໝູ່ຊິຊວນກະໃຫ້ເຂົາເຮັດໄປໂລດ. ໂດຍ ເຮົາບໍ່ໄປຫຍຸ້ງນຳເຂົາ ກໍພໍ ເຮົາເບິ່ງພໍ່ເຮົາກໍພໍແຮງແລ້ວເດ້. ໂດຍ ເນາະ ຖ້າເຈົ້າເປັນອີກຄົນໜຶ່ງ ໃຜຊິເບິ່ງບາດນີ້? ໂດຍ ເນາະ ມີແຕ່ໜັກແໜ້ນເອົາແຫຼະເນາະ. ຖ້າວ່າເຈົ້າເປັນແບບນີ້ຕະຫຼອດ ບ່າວບຸນເຊື່ອວ່າເຈົ້າຕ້ອງໄດ້ດີເດີ. ໂດຍ ດຽວບຸນຊິຖ້າເບິ່ງເດີ. ໂດຍ ຖ້າບຸນຊິບໍ່ປະ ຂ້ອຍບຸນຊິຈອບເບິ່ງເຈົ້າຕະຫຼອດເດີ. ໂດຍ ຂອບໃຈ ຂອບໃຈ. ເນາະ ມາສາຍບຸນ ດຽວຊິເອົາເງິນໄວ້ໃຫ້ ໄປຊື້ຢູ່ຊື້ກິນ ຊື້ໝີ່ຊື້ມາ ເອົ້າ 50 ພັນ. ຂອບໃຈ ຂອບໃຈ ຂອບໃຈບ່າວບຸນ. ໂດຍ ໂດຍ ບໍ່ເປັນຫຍັງເນາະ ຮັກແພງກັນນີ້ແຫຼະເນາະ ມີຫຍັງກໍຊ່ອຍເຫຼືອກັນ ບອກກັນເນາະ. ໂດຍ ມີແຕ່ພໍ່ເຈົ້າກໍບອກບໍ່ໄດ້ແຫຼະເນາະ ລາວກໍຕິດເຫຼົ້າແຮງແລ້ວ ພີ່ນ້ອງເນາະ. ໄປຊະ ໂອເຄເນາະ ດຽວຈັ່ງວ່າກັນໃໝ່ເນາະ. ໂດຍ ເນາະ ສະບາຍດີປ້າລຸງ. ສະບາຍດີ ຂອບໃຈຜູ້ໃຫຍ່ໃຈດີທີ່ມາຊ່ວຍເຫຼືອ. ໂດຍ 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 ເອົາ ກະໂອເຄ ໄປບຸນໄປທາງອື່ນກ່ອນເນາະ. ໂດຍ ໄປຊະ ໂອເຄພີ່ນ້ອງ. ອຸ້ຍ ໂຕ ຢ້ານຕົກຄັນໄດ ລາວກໍບໍ່ແຮງແລ້ວນີ້. ໂອເຄພີ່ນ້ອງເນາະ ສຳລັບມື້ນີ້ອາວຸດກໍມາຖາມຂ່າວໆເນາະ ເລື່ອງລາວຂອງບ່າວສອນເພິ່ນ ພີ່ນ້ອງເອີຍເນາະ ກະຍັງທັນລະວ່າຈັ່ງໃດເນາະ. ກໍມີແຕ່ເລື່ອງຕາໜ່າງຫັ້ນແຫຼະເນາະ ຍັງບໍ່ສຳເລັດ ພີ່ນ້ອງ ທີ່ອື່ນກໍສຳເລັດເບິດເລີຍເນາະ. ແຕ່ທາງພຸ້ນກໍຊິບອກທາງແມ່ໃຈດີເພິ່ນເນາະ. ເອົາ ສຳລັບຄລິບນີ້ ບ່າວບຸນຂໍລາກ່ອນ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີກັນເບິດສູ່ຜູ້ສູ່ຄົນເນາະ ຂອບຄຸນ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈໃຫ້ກັນຕະຫຼອດມາເນາະ. ສະບາຍດີເນາະພີ່ນ້ອງເອີຍ.